ໃສ່ ກຳລັງເລີ່ມໃສ່ບາດ ເພິ່ນກໍເຄນພາເຂົ້າໃຫ້ຄູບາອາຈານ ໃຫ້ເພິ່ນສັນເຂົ້າສັນນ້ຳ ກໍໄດ້ຈົກສະຫຼາກເນາະ. ໃຫ້ພໍ່ແມ່ພີ່ນ້ອງໄດ້ເອົາບຸນນຳກັນເດີ ເອົາບຸນນຳກັນເດີ ບຸນຫໍ່ເຂົ້າສະຫຼາກເດີ ເອົາບຸນນຳກັນເດີ. ບັດນີ້ຜູ້ເຈົ້າໄດ້ໄປຖືກຈົກ ຖືກສະຫຼາກຂອງ ເອົາບຸນນຳກັນເດີ ມາເອົາບຸນນຳກັນເດີ ພໍ່ແມ່ພີ່ນ້ອງ ເອົາບຸນນຳກັນເດີ ບຸນຫໍ່ເຂົ້າສະຫຼາກເດີ ເອົາບຸນນຳກັນ ສັກກາລະກະຕາພັດນີ້ ບຸນຫໍ່ເຂົ້າສະຫຼາກ ຂໍທານເຂົ້າສະຫຼາກນີ້ເປັນບຸນເປັນກຸສົນ ເປັນຂອງທານແກ້ວຂອງເຮົາ ເປັນຜູ້ໄດ້ເທື່ອທອງ ເອົາບຸນນຳກັນ ມາໃສ່ບາດ ເອົາບຸນນຳກັນເດີ ພໍ່ແມ່ພີ່ນ້ອງເດີ ປີລະເທື່ອ ປີລະຄັ້ງ. ບຸນຫໍ່ເຂົ້າສະຫຼາກ ຝົນກະຕົກ ຝົນກະຕົກ ຊຸ່ມເຢັນດີເດີ ຂອງກິນຂອງຢູ່ແຕ່ລະອົງແຕ່ລະອົງເນາະ ຝົນກະຕົກ ເພື່ອນ ເຈົ້າ ພ້ອມ ຊາວພະພິກຂຸກະ 500 ອົງເນາະ ກໍບໍ່ໄດ້ຫຼາຍເດີ 500 ອົງກໍຫຼາຍເຕີບແລ້ວເນາະ ອົງພະເຈົ້າກັບຊາວພະພິກຂຸ 500 ອົງ ຈົກສະຫຼາກ ມັນກໍຊິມີຜູ້ຖືກຄືຈັ່ງຊີ້ແຫຼະນີ້ ເຈົ້າວັດເຮົາ ບ້ານປາກກໍເຮົາ 51 ອົງໄດ້ແມ່ອອກເດີ ທັງຈົວນ້ອຍຈົວໃຫຍ່ 51 ອົງ ຍາປູອົງໜຶ່ງ ຄູບາສີ່ອົງ ເປັນ ພໍດີເປັນພະນີ້ເປັນຫ້າອົງ ພະຍ່າງໄດ້ໄປເປັນນີ້ໄດ໋ ຫ້າອົງ ຄັນພະພຸດທະຮູບນີ້ຫຼາຍເຕີບເນາະ ພະສົງນີ້ແມ່ນຄືຍາປູໃບ ເຈົ້າອະທິການວັດ ເຊິ່ງເປັນຫົວໜ້າກຳມາທິການສຶກສາສົງເມືອງ ເພິ່ນເປັນພໍ່ເປັນແມ່ແນວນີ້ເນາະ ແລ້ວພ້ອມດ້ວຍຄູສິດສອນເຮົາຢູ່ໃນວັດປາກກໍກະສີ່ອົງເນາະ ສີ່ອົງ ຫ້າເຖິງຍາປູ ແລ້ວກະຈົວນ້ອຍກະ 51 ອົງ ຈົກໃນສະຫຼາກນີ້ກະຊິໄດ້ມີລາຍຊື່ຍາດໂຍມນີ້ເນາະ ອັນນີ້ມັນຊ້າເວລາ ເຮົາເຮັດລວມເລີຍເນາະ ເຮັດລວມເລີຍ ຖວາຍລວມເລີຍ ແຕ່ບູຮານນະການເພິ່ນໄດ້ຈົກສະຫຼາກເອົາເດ້ເນາະ ບໍ່ໄດ້ງ່າຍເດ້ ໝົດມື້ແລ້ວບຸນສະຫຼາກ ຄັນເອົາບຸນສະຫຼາກເຮົານີ້ໝົດມື້ແລ້ວຢູ່ວັດນີ້ເນາະ ຈົກສະຫຼາກ ຈົກສະຫຼາກໄດ້ແລ້ວກໍອ່ານຊື່ ຄືອາຈານເດດນີ້ເນາະ ຮອງກຳມະການແນວລາວ ປະທານແນວລາວນີ້ ເພິ່ນຈົກຊື່ຖືກອາຈານເດດນີ້ກໍເຄນແລ້ວ ຄືອາຈານແສງຈົກຖືກເນາະ ອອກເດດ ອາຈານເດດເຄນແລ້ວ ມີພາເຂົ້າພາປາກໍເຄນ ຍາຄູໄວຈົກຖືກອັນນັ້ນຂອງພະບາດຈິດເຕີ ຜົນທານຂອງພະບາດຈິດເຕີ ພະບາດຈິດເຕີກໍເຄນແຫຼະເນາະ ມີພາເຂົ້າທິບ ມີຫຍັງກໍເຄນໃຫ້ເນາະ ເຄນໃຫ້ກະຢາດນ້ຳ ອັນນັ້ນເພິ່ນວ່າຈົກສະຫຼາກເອົາເນາະ ຈົກສະຫຼາກກະພັດຕະ ເປັນຜົນທານ ແຕ່ກະເພິ່ນຖືກລາຍຊື່ຜູ້ໃດ ໃຫ້ຖືກຊື່ຈົວນ້ອຍກໍເຄນຈົວນ້ອຍ ຖືກຈົວໃຫຍ່ເຄນຈົວໃຫຍ່ ອັນນີ້ຖືວ່າຜົນທີ່ມາຂອງການເຮັດບຸນເຂົ້າສະຫຼາກກະພັດ. ບັດນີ້ພະພຸດທະເຈົ້າກໍນັ່ງສັນຫຳອ່ອນເນາະ ສັນຫຳອ່ອນ ມັນກໍຫອມໆມັນໆເນາະ. ບັດນີ້ກະຕະບຸລຸດຄົນເຂັນໃຈກໍ ໂອ້ ດີອົກດີໃຈທີ່ໄດ້ສະຫຼະຜົນທານຂອງເຮົາເນາະ ທີ່ໄດ້ທານໄປ ພະພຸດທະເຈົ້າເພິ່ນກໍໃຫ້ກຽດໄດ້ສັນເນາະ ເພິ່ນກໍຄິດກັບຖອນເອົາໃຈວ່າ ໝົກຫຳນີ້ ພະພຸດທະເຈົ້າເພິ່ນຊິໄດ້ສັນໃຫ້ເຮົາຢູ່ບໍ່? ເມື່ອເຫັນດັ່ງນັ້ນແລ້ວ ອັນນັ້ນວ່າ ການກິນທານນີ້ໃຫ້ທຳຕົວປະນີດ ເອົາວ່າຜົມເຈັດເກົ້າ ຂຽນໄວ້ຢ່າໃຫ້ມາຍ ຢ່າໄດ້ເຮັດຕໍ່ເນື້ອ ຕີນສິ້ນໄຂວ່ຄາ ບັດວ່າບາບສ່ວນນັ້ນ ໃຜບໍ່ເງົາເຫັນ ບັດເງົາຕຽມໂຕ ບໍ່ຮອນບາຍເອົາໄດ້ເນາະ. ເອົາ ຕໍ່ມາໄປກໍຂໍຂັ້ນລາຍການຕໍ່ຍອດອີກ ແມ່ອອກນັດ ບ້ານຫ້ວຍຫຸນໃຕ້ ໄດ້ມີປັດໄຈຕໍ່ຍອດ 50,000 ກີບ ອະນຸໂມທະນາສາທຸ. ແມ່ອອກແຫຼງ ບ້ານຫ້ວຍຫຸນໃຕ້ ຕໍ່ຍອດ 50,000 ກີບຄືດຽວເນາະ ຢູ່ດີມີແຮງ ຢູ່ດີມີສຸກ ຫາທຸກໂສກໂລກໄພນານາປະການນີ້ແຫຼະເນາະ ຄືເພິ່ນວ່າ ທຳບຸນສ້າງບາລະມີຮຽງຮ່ວມກັນແດ່ເນາະ ເກັບດອກໄມ້ຮ່ວມກອບ ເກັບຕົວຍໍຮ່ວມຕົ້ນ ສ້າງບຸນກຸສົນຮ່ວມກັນ ເປັນພລະບຸນພລະກຸສົນ ສ້າງສັນຄຸນງາມຄວາມດີ ໃຫ້ແກ່ກັນເຊິ່ງກັນແລະກັນນີ້ ບໍ່ໄດ້ຕົກເສຍເສຍຫາຍໄປໃສເນາະ ບຸນກຸສົນຂອງເຮົາ. ອັນນີ້ຄືເພິ່ນວ່າ ຜູ້ໃດເຮັດຜູ້ນັ້ນໄດ້ ຜູ້ໃດທຳຜູ້ນັ້ນດີ ສ້າງຄຸນງາມຄວາມດີ ສ້າງສັນໄວ້. ບັດນີ້ຈົກສະຫຼາກແລ້ວ ກໍແບບມີກາເສດຖີກໍເຄນໃຫ້ພະພິກຂຸສົງທີ່ຜົນທານຂອງລາວ ກະຕະບຸລຸດຄົນເຂັນໃຈກໍເຄນໝົກຫຳໃຫ້ພະພຸດທະເຈົ້າຜູ້ເລີຍເຂົ້າໄປນັ່ງສັນ ລາວກໍມີຄວາມປີຕິຍິນດີໃນກອງການກຸສົນຂອງລາວທີ່ໄດ້ສ້າງໄປແລ້ວນັ້ນເນາະ ລາວກໍໄດ້ກວດນ້ຳມາທານອຸທິດໃຫ້ຍາດລາວທີ່ລ່ວງລັບໄປບໍ່ໄດ້ຮັບຂອງທານ. າງເທື່ອຍາດກຳລັງກະສົ່ງບຸນສົ່ງກຸສົນອວຍພອນໃຫ້ລາວ ໃຫ້ຢູ່ດີມີສຸກ ຢູ່ດີມີແຮງຈັ່ງຊີ້ນະ ກິນເປັນບຸນນາບາລະມີເດີ ທີ່ສົ່ງບຸນໃຫ້ຂ້ອຍ ຂ້ອຍໄດ້ເກີດໃນ ຂ້ອຍໄດ້ພົ້ນຈາກເປດອະບາຍຍະພູມໄປສູ່ສຸຄະຕິໂລກ.